ສະບາຍດີ, ມື້ນີ້ເຮົາຈະມາອະທິບາຍການຈັບລົມ ຫຼື ເປັນລົມ. ການຈັບລົມແມ່ນການເສຍສະຕິທີ່ເກີດຂຶ້ນທັນທີ ຍ້ອນການຢຸດທຳງານຂອງຫົວໃຈໃນໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງຮ່າງກາຍໄດ້. ສາເຫດທີ່ພາໃຫ້ເປັນຈັບລົມ ຫຼື ເປັນລົມ. ເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າ, ກິ່ນເນົ່າເໝັນ, ຢ້ານກົວຫຼາຍ, ຕົກໃຈແຮງ, ເຫັນຮູບພາບທີ່ໜ້າຢ້ານ ຫຼື ເຫດການທີ່ຮຸນແຮງຢູ່ຕໍ່ໜ້າ, ອາກາດຮ້ອນ ແລະ ຂາດນ້ຳ ແລະ ໄດ້ຮັບຂ່າວຮ້າຍແຮງຈົນກະທົບຈິດໃຈ. ອາການທີ່ສະແດງ. ເບື້ອງຕົ້ນຄົນເຈັບເລີ່ມຫາວ, ສີໜ້າຈືດເຂົ້າ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍ, ໜ້າຈືດ, ມືດຕາລາຍ ແລະ ການເສຍສະຕິເລີ່ມເກີດຂຶ້ນ. ການປະຖົມພະຍາບານຂັ້ນເບື້ອງຕົ້ນ. ຖ້າເຮົາເຫັນຄົນເຈັບຜູ້ໃດໜຶ່ງ ຫຼື ໂຕເຮົາເອງມີອາການຄືຈະເປັນລົມນັ້ນ, ໃຫ້ນອນໝູບໜ້າລົງ ຫຼືວ່ານັ່ງຍອງຍໍ, ໃຫ້ເອົາຫົວກົ້ມລົງລະຫວ່າງກາງຂອງຫົວເຂົ່າທັງສອງເບື້ອງ. ສອງ, ຖ້າເຮົາເຫັນຄົນເຈັບເປັນລົມ, ເຮົາຄວນພາຄົນເຈັບໄປໄວ້ບ່ອນຮົ່ມ, ບໍ່ໃຫ້ຖືກແສງແດດ, ແກ້ເສື້ອຜ້າອອກໃຫ້. ຖ້ານອນຢູ່ໃນເຮືອນຕ້ອງໄຂປະຕູປ່ອງຢ້ຽມ ເພື່ອໃຫ້ອາກາດເຂົ້າໄປ, ເພື່ອໃຫ້ຄົນເຈັບຫາຍໃຈສະດວກຂຶ້ນ. ສາມ, ເອົາຜ້າຈຸບນ້ຳເຊັດຕາມຕົນໂຕຂອງຄົນເຈັບ. ຖ້າບໍ່ຫາຍໃຈກໍເຮັດການຫາຍໃຈທຽມໃຫ້ຄົນເຈັບ. ສີ່, ເວລາຄົນເຈັບຮູ້ເມື່ອແລ້ວໃຫ້ດື່ມນ້ຳຊາ ຫຼື ນ້ຳໝາກໄມ້, ໃຫ້ດື່ມເທື່ອລະໜ້ອຍຫຼາຍໆເທື່ອ. ການປິ່ນປົວ. ໃຫ້ຢາພວກຊູແຮງຫົວໃຈ, ທາບໍລິບູນ, ຢາໝ່ອງວິກ, ເປືອກໝາກກ້ຽງ ຫຼື ໝາກນາວ ຫຼື ມົດສົ້ມ ຄັ້ນໃຫ້ຄົນທີ່ກຳລັງຈະເປັນລົມດົມ. ສຳລັບມື້ນີ້ ການອະທິບາຍການຈັບລົມ ຫຼື ເປັນລົມກໍໝົດເທົ່ານີ້ແລ້ວ. ຂໍຂອບໃຈທີ່ຕິດຕາມ.